ສະບາຍດີທຸກໆທ່ານ, ຂ້າພະເຈົ້າ ຈິມມີ ຫຼືວ່າ ຈອມໃຈໂຄດປັນຍາ ຢູ່ເມືອງຟອດເວີດ ດາລັດ ເທັກຊັສເນາະ. ຄລິບນີ້ກໍຈະມາເວົ້າປະເດັນກ່ຽວກັບຟູດສະແຕມ ຫຼືວ່າຂໍເງິນ ຣີທາຍເມັນ ຫຼືວ່າ ດິສເອບິລິຕີ ຂໍໃບຂຽວ ຈົດທະບຽນແຕ່ງງານ ຂໍສັນຊາດ ລວມທັງໝົດໃນຄລິບນີ້ເລີຍເນາະ. ຊາວລາວອົບພະຍົບມາໃນຊ່ວງ 80 ພ້ອມກັນກັບຂ້າພະເຈົ້ານີ້ ກໍຊິມີບັນຫາເລື່ອງຄ່າໃຊ້ຈ່າຍ. ພວກເຮົາກໍໄດ້ເງິນຊ່ວຍເຫຼືອເວລແຟ ຫຼືວ່າຟູດສະແຕມມາຕັ້ງເກືອບ 45 ປີແລ້ວເນາະ. ເພາະສະນັ້ນແລ້ວ ມັນບໍ່ມີທາງເລືອກໄດ້. ອັນນີ້ເປັນກົດໝາຍຂອງອາເມລິກາ ເຂົາເຈົ້າລະບຸມາແຕ່ 1943 ເລື່ອງ SSA ນີ້ນະ. ສຳລັບພວກລາຍໄດ້ຕ່ຳ ເພີ່ມໃຫ້, ສຳລັບພວກທີ່ວ່າເຮັດການຫຼາຍ ກະແບ່ງໃຫ້ພວກລາຍໄດ້ຕ່ຳເນາະ. ອັນນີ້ກະເພິ່ນມີກົດໝາຍມາແລ້ວ. ສຳລັບຂ້າພະເຈົ້າເອງນີ້ກະໄດ້ກິນຟູດສະແຕມນີ້ ກິນມາໄດ້ເກືອບ 2 ປີແລ້ວ. ຟູດສະແຕມນີ້ເຂົາເຈົ້າຈະບໍ່ກຳນົດວ່າອາຍຸເດີ ເລີ່ມ 18 ປີ 18 ປີຂຶ້ນມາແລ້ວຂໍໄດ້ ຖ້າວ່າລາຍຮັບເຈົ້າບໍ່ສູງເນາະ. ພ້ອມກັນນີ້ ລ່ວງເລີຍມາອາຍຸ 62 ແລ້ວກໍສາມາດຂໍບຳນານ ຫຼືວ່າເອີລີ ຣີທາຍເມັນນັ້ນນະ. ຖ້າຫາກເງິນບຳນານທ່ານມັນບໍ່ສູງຫັ້ນນະ ກໍໄປຂໍຊັບພລີເມັນ ຣີທາຍເມັນກໍໄດ້ ໂຕນີ້. ຖ້າຫາກກໍລະນີເຈັບເປັນເນາະ ສາມາດທຳງານບໍ່ໄດ້ ຊ່ອຍເຫຼືອຫຍັງໂຕເອງບໍ່ໄດ້ ທ່ານກໍສາມາດຂໍດິສເອບິລິຕີ. ອັນນີ້ບໍ່ຈຳກັດອາຍຸເດີ 18 ປີຂຶ້ນໄປນີ້ຂໍໄດ້ເບິດ. ມັນກໍຈະມີເນາະ ເລື່ອງອັນນ່າ ປະເດັນວ່າ ຂໍຟູດສະແຕມກ່ອນເນາະ ມັນຈະວ່າເງິນເຈົ້ານີ້ຢູ່ໃນທະນາຄານຫຼາຍປານໃດ ຊັບສິນເຈົ້າຫຼາຍປານໃດ ແລ້ວກະຄ່າເຮືອນເຈົ້າຫຼາຍປານໃດເນາະ. ອັນນີ້ຕ້ອງເອົາສະເຕດເມັນສາມອັນນີ້ໃຫ້ເຂົາເຈົ້າເບິ່ງ. ສຳລັບຢູ່ເທັກຊັສນີ້ ຜູ້ໜຶ່ງເນາະ ຜູ້ດຽວເນາະ ເຂົາເຈົ້າໃຫ້ 292 ດອນ ຂ້າພະເຈົ້າກໍໄດ້ 292 ດອນ. ສຳລັບຄ່າຄອງຊີບສູງ ເປັນຕົ້ນຄາລິຟໍເນຍ ຫຼື ນິວຢອກ ຫຼື ຮາວາຍ ກາຍ 65 ປີໄປນີ້ ຈະໄດ້ຜູ້ໜຶ່ງປະມານ 400 ເນາະ. ອັນນີ້ມີອ້າຍຮັກຂ້າພະເຈົ້າຢູ່ຮາວາຍໄດ້ 400 400 ປາຍ. ອັນນີ້ເປັນຜູ້ດຽວວ່າຊັ້ນໄປ. ຖ້າຫາກບວກລູກເຂົ້ານຳ ມັນກໍ ຖ້າວ່າຫາກມີລູກຕ່ຳກວ່າອັນນັ້ນນະ 18 ບໍ່ ຫຼືວ່າໃນກໍລະນີບໍ່ຄືກັນເນາະ ຜູ້ໜຶ່ງຈະເພີ່ມຂຶ້ນປະມານ 130 ຫຼຽນ. ເພາະສະນັ້ນແລ້ວ ຈົ່ງເຂົ້າໃຈຕາມນີ້ເລີຍເດີ ອັນນ່າ ເຮົາຊ່ອຍເຫຼືອກັນ. ຫ້ອງການຂ້າພະເຈົ້າໄດ້ຊ່ອຍເຫຼືອນີ້ ມີຫ້ອງການ ຊື່ຫົວໜ້າຫ້ອງການກໍເປັນຄົນຫວຽດ ແລ້ວກໍມີຄົນລາວເຮົາ ເພື່ອນຂ້າພະເຈົ້າເອງເນາະ ລິນດາກໍເຮັດຢູ່ຫັ້ນ ແລ້ວສອງມາກໍມີລູກຫຼານເຮົາເຮັດຢູ່ຫັ້ນຜູ້ໜຶ່ງ. ໃຜຕ້ອງການຢາກຊ່ວຍເຫຼືອດ້ານຟູດສະແຕມນີ້ ກໍໄປແວ່ຢູ່ຂ້າງຮຽນໄຫຼກໍໄດ້ ສະດວກໄປດາລັສກໍໄດ້ນະ. ພວກເຮົາມີສາມອອບຟິດນຳກັນ ຕາມທີ່ວ່າອັນນ່າ ໄດ້ແຈ້ງຢູ່ນຳອັນນ່າ ວິດີໂອໂຕນີ້. ແລ້ວພ້ອມນີ້ຜູ້ໃດຢາກເຮັດດິສເອບິລິຕີເນາະ ຫຼືວ່າເຄສແອັກຊີເດັນຕ່າງໆເນາະ ກໍຕິດຕໍ່ຫາຂ້າພະເຈົ້າໄດ້ເລີຍ. ເປັນ Law Office ຂອງທອມສັນເນາະ. ອັນນີ້ດິສເອບິລິຕີເພິ່ນກໍຈະເອົາປະມານ 35 ເປີເຊັນເນາະ. ແລ້ວກໍສຳລັບຂ້າພະເຈົ້ານີ້ກໍແລ້ວແຕ່ສະດວກ ຄັນສະດວກໄປທາງໃດເນາະ ຮັບສົ່ງຮັບຫຍັງຮັບນີ້ກໍບໍ່ໄດ້ວ່າກັນເນາະ ເຮົາຊ່ອຍເຫຼືອກັນຕາມຄວາມເໝາະສົມ. ເພາະສະນັ້ນແລ້ວເນາະ ກໍເລີຍວ່າປະເດັນຟູດສະແຕມນີ້ ມັນບໍ່ແມ່ນທີ່ວ່າຊິມາບູລີກັນເນາະ. ຂໍໃຫ້ເຂົ້າໃຈຕາມນີ້ເດີ ຜູ້ໃດວ່າຫຍັງກໍໄດ້. ອັນນີ້ມາອາເມລິກາບໍ່ທັນພໍຮອດ 20 ປີ ກໍຊິບໍ່ຮູ້ຈັກສະພາບມາແບບນີ້ເນາະ. ອັນນີ້ພວກເຮົາເປັນອົບພະຍົບມານີ້ ມັນຖືກປະເດັນແບບທີ່ວ່າ ມັນກໍບໍ່ຢາກໄດ້ຢາກເວົ້າຫຍັງດອກ. ຂ້າພະເຈົ້າມີແຕ່ເປັນຄົນຊ່ອຍເຫຼືອຄົນເນາະ. ຫວ່າງທີ່ແລ້ວນີ້ໄປຊ່ອຍເຫຼືອທາງວັດ ເຮັດຟາວເດຊັນ ສ້າງທາດຫຼວງ ເຮົາກໍມາ ກໍເລີຍວ່າງໆ ມື້ນີ້ກໍລົງຄອນເທັນໃຫ້ ສຳລັບຄົນລາວເຮົາ ຜູ້ໃດສະດວກແນວໃດຫັ້ນນະ. ສຳລັບຊິຕິເຊັນ ຫຼືວ່າໃບຂຽວນີ້ ພວກເຮົາໄດ້ມີລູກມີຫຼານ ເຮົາໄດ້ຊ່ອຍເຫຼືອທົ່ວສະຫະລັດອາເມລິກາໄດ້ເນາະ. ຢູ່ລັດໃດກໍໄປຊ່ອຍໄດ້. ອັນນີ້ມີພະນັກງານເຮັດຢູ່ INS ເລີຍ ແຕ່ວ່າຊິຊ້າແດ່ກໍອົດໃຈລໍ ເຮົາຢູ່ຖືກກົດໝາຍບໍ່ເປັນຫຍັງ. ຊິຕໍ່ໃບຂຽວບໍ ຫຼືວ່າຊິເຮັດວຽກໄປເລື້ອຍໆນະ. ໃບຂຽວ 10 ປີໝົດກຳນົດບໍ ປະມານນີ້ ບໍ່ມີບັນຫາຫຍັງເດີ. ຟັງຂ່າວຫຼາຍກໍຢ້ານຫຼາຍ ລາງຄົນກໍໄດ້ເນາະ. ອັນນີ້ກໍມີຫຍັງກໍໂທມາປຶກສາພວກເຮົາໄດ້ ຍິນດີຊ່ອຍເຫຼືອ. ກໍສ່ຳນີ້ລະ ສະບາຍດີທຸກໆຄົນ.